າຍດີ. ທ່ານຜູ້ຊົມທີ່ເຄົາລົບ, ນີ້ແມ່ນກຳແພງເມືອງວຽງຈັນບູຮານ, ເຊິ່ງວ່າກຳແພງເມືອງວຽງຈັນບູຮານນີ້ ແມ່ນໄດ້ຖືກສ້າງຂຶ້ນໃນປີ ຄ.ສ. 1560 ໂດຍພາຍໃຕ້ການນຳພາຂອງພະເຈົ້າໄຊຍະເສດຖາທິລາດ. ພະອົງໄດ້ຍ້າຍນະຄອນຫຼວງຈາກຫຼວງພະບາງມາຕັ້ງຢູ່ວຽງຈັນ ເພື່ອປ້ອງກັນການຮຸກຮານຂອງສັກດິນາພະມ້າ, ແລ້ວພະອົງກໍໄດ້ນຳພາປະຊາຊົນຊາວວຽງຈັນສ້າງກຳແພງເມືອງນີ້ຂຶ້ນ. ເຊິ່ງວ່າເລື່ອງລາວປະຫວັດຄວາມເປັນມາຂອງກຳແພງເມືອງວຽງຈັນບູຮານມີຄືແນວໃດນັ້ນ, ຂໍເຊີນທ່ານຕິດຕາມຮັບຊົມ. ກຳແພງເມືອງວຽງຈັນບູຮານນີ້ປະກອບມີຊັ້ນໃນ ແລະ ຊັ້ນນອກ. ຊັ້ນໃນແມ່ນສ້າງຂຶ້ນໃນສະໄໝເຈົ້າໄຊຍະເສດຖາທິລາດ ໃນໄລຍະປີ 1560, ສ່ວນວ່າຊັ້ນນອກເພິ່ນເອີ້ນວ່າຊັ້ນສາມ ເຊິ່ງສ້າງໃນສະໄໝເຈົ້າອະນຸວົງ ປີ ຄ.ສ. 1770 ເຖິງ 1829. ເພາະໄລຍະນີ້ເປັນໄລຍະຫົວລ້ຽວຫົວຕໍ່ທີ່ສຳຄັນທາງປະຫວັດສາດ ລະຫວ່າງລາວລ້ານຊ້າງກັບສະຫຍາມ. ຄຸນລັກສະນະຂອງກຳແພງເມືອງວຽງຈັນບູຮານ ທີ່ເບິ່ງຕາມຮູບສິລະປະ ແລະ ເຕັກນິກຂອງການກໍ່ສ້າງ ແມ່ນກະກຽມເພື່ອຕອບໂຕ້ກັບການຮຸກຮານຂອງສັກດິນາຕ່າງຊາດ. ຜ່ານການສຳຫຼວດກຳແພງແມ່ນມີລັກສະນະສູງໃຫຍ່ແໜ້ນໜາດີ, ກໍ່ດ້ວຍດິນຈີ່ເຜົາສຸກດີ ແລະ ມີຄວາມໜາ 1.60 ແມັດ, ປະສົມດ້ວຍດິນໜຽວ, ມີຄວາມສູງ 4 ຫາ 4.50 ແມັດ, ມີຄວາມກວ້າງລວມປະມານ 3 ແມັດ. ຢູ່ໃນສະໄໝເຈົ້າໄຊຍະເສດຖາທິລາດ, ສະໄໝເຈົ້າສິລິບຸນຍະສານ ແລະ ເຈົ້າອະນຸວົງ ສະຕະວັດທີ 16. ແລະ ໃນປັດຈຸບັນນີ້, ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ໄດ້ເປີດສະຖານທີ່ດັ່ງກ່າວ ກໍຄືກຳແພງເມືອງຊັ້ນນອກ ທີ່ຢູ່ບ້ານໜອງໄຮ, ເມືອງຫາດຊາຍຟອງ, ນະຄອນຫຼວງວຽງຈັນ, ເປັນສະຖານທີ່ທ່ອງທ່ຽວທາງປະຫວັດສາດ ແລະ ເປັນບ່ອນທັດສະນະສຶກສາ ແລະ ເຜີຍແຜ່ຄວາມຮູ້ໃຫ້ແກ່ນັກຮຽນນັກສຶກສາ ແລະ ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ຄືກຳແພງເມືອງນີ້ແມ່ນໜຶ່ງໃນສະຖານບູຮານໃດ໋. ເອົາຂຶ້ນມາວ່າຫຍັງ ກໍເພື່ອວ່າສຶກສາແນວຄິດລູກຫຼານ ຫຼື ອົງການກ່ຽວຂ້ອງ ໃຫ້ຮ່ວມໄມ້ຮ່ວມມືໃນການປົກປັກຮັກສາ ຄືກຳແພງເມືອງນີ້. ທັງໝົດນັ້ນກໍຄືເລື່ອງລາວປະຫວັດຄວາມເປັນມາຂອງກຳແພງເມືອງວຽງຈັນບູຮານ. ສະນັ້ນ, ພວກເຮົາໝົດທຸກຄົນຕ້ອງໄດ້ຮ່ວມກັນສະຫງວນໄວ້ເປັນອະນຸສອນສະຖານທາງປະຫວັດສາດຂອງຊາດລາວເຮົາ. ຂໍຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ສະບາຍດີ.